ວ່າລຸງເວົ້າຫຍັງ. ໂອ້ຍ ສະບາຍດີ. ວ່າຄືຍັງບໍ່ທັນຂຶ້ນວະ ຜູ້ດຽວເດີ. ໄດ້ແລ້ວ. ສະບາຍດີພີ່ນ້ອງລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ມີຫົວໃຈເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານ. ຈະປ່ຽນເມື່ອມີຫຼັກຖານ. ເອົາ ໄປຖາມເອົາ ຫຼັກຖານກໍໄດ້ ມັນລົ້ມເຫຼວແລ້ວ ບໍ່ຈັກວ່າຫຼັກຖານບໍ່ເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ຂໍຮ້ອງເພງຊາດກ່ອນນະ ໄວໆເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ເອົາ ຂອບໃຈພີ່ນ້ອງ. ມື້ນີ້ຢາກໃຫ້ຄົນທີ່ຍັງບໍ່ເຂົ້າໃຈ ຄືປ້າພັດນີ້ລາວເປັນເດັກນ້ອຍ ລາວກໍວ່າລາວຮູ້ ລາວກໍລາວເຂົ້າໃຈ. ເຮົາບອກລັດເອົາ ບອກລັດບໍ່ຈື່ໄດ໋ ບໍ່ເຂົ້າໃຈເດ້. ຕ້ອງເຈີເອງຈັ່ງຊິຮູ້ເນາະ ຄົນປະເພດແບບນີ້. ລາວກໍສົນໃຈການເມືອງ ຂອບໃຈຫຼາຍໆຫຼານ ທີ່ສົນໃຈການບ້ານການເມືອງ. ລຸງບອກການເມືອງໄທນັ້ນ ລຸງເບິ່ງທຸກພັກ ລຸງກໍເດົາທຸກພັກ. ພັກປະຊາທິປັດ ລຸງກໍບອກຕັ້ງແຕ່ຕົ້ນ. ລຸງຮູ້ຈັກດັອກເຕີ ສຸລິນ ພິດສຸວັນ ທີ່ເສຍຊີວິດໄປນັ້ນ. ລຸງກໍໄດ້ບອກແລ້ວວ່າ ຖ້າທຳການເມືອງແບບນີ້ ອຽງຄອມມິວນິດ ແລ້ວມັນຈະໝົດໄປນະ ມັນຈະເປັນໄປເອງນະ. ແມ່ນອີ່ຫຼີ ເຫັນບໍ່? ເຫັນບໍ່? ຄົນທີ່ລຸງຮັກແພງທີ່ສຸດນີ້ນະ ບໍ່ເປີດເຜີຍຊື່ດອກ ເປັນທະນາຍຄວາມໃຫຍ່ ຢູ່ໃກ້ຜູ້ໃຫຍ່ທີ່ສຸດ ກໍເວົ້າຄຳດຽວກັບລຸງນີ້ແຫຼະ. ເຂົ້າໃຈແລ້ວບໍ່? ລຸງເດົາອອກ ອ່ານເຫັນເບິດ ອ່ານເຫັນຕັບເຫັນໄຕ ເຫັນໄສ້ເຫັນພຸງເບິດ. ແຕ່ລຸງເວົ້າບໍ່ໄດ້ ເພາະແມ່ນວ່າລຸງບໍ່ໄດ້ຢູ່ໃນປະເທດໄທ. ເວົ້າບໍ່ໄດ້ ເກງອົກເກງໃຈເພື່ອນບ້ານເຮົາ ເກງອົກເກງໃຈເຊືອດພໍ່ເຊືອດແມ່ເຮົາ ພີ່ນ້ອງເຮົາ ເກງໃຈ. ແຕ່ກຸ່ມການເມືອງມັນບໍ່ດີເນາະ. ພໍຊິເຂົ້າໃຈແລ້ວບໍ່? ໃນເມື່ອ ພີ່ນ້ອງ ຄຳຖາມມື້ນີ້ ເປັນຫຍັງໂປຕີນຈຶ່ງມາຕັ້ງຖານທັບໃນລາວ? ເປັນຫຍັງໂປຕີນຈຶ່ງມາຕັ້ງຖານທັບໃນລາວ? ຄົນລາວມີຜູ້ນຳໜ້າໂງ່ບໍ່ ຈັ່ງໃຫ້ຕັ້ງຖານທັບໃນລາວ? ຄຳຖາມມື້ນີ້ ກັບເປັນຫຍັງທະຫານລາວຈຶ່ງຢຽບກັນຕາຍ? ສະຫຼອງວັນທີ 2 ທັນວາ ວັນຊາດ ສະຫຼອງຢ່າງຍິ່ງໃຫຍ່ວ່າຊັ້ນ ວັນຊາດລາວ. ຂ້າພະເຈົ້າວ່າວັນຊາດລາວບໍ່ແມ່ນວັນທີ 2 ທັນວາ ເປັນວັນທີ່ຄົນເຈັບຄົນປວດ ເປັນວັນທີ່ຄົນເສຍອົກເສຍໃຈ ວັນທີ 2 ທັນວານັ້ນນະ ລົ້ມອຳນາດການປົກຄອງຈາກລະບອບລາຊາທິປະໄຕທີ່ເປັນປະຊາທິປະໄຕນັ້ນນະ. ເຫັນບໍ່ລະ? ແມ່ນ ທີ່ເວົ້າຖືກ. ແລ້ວເປັນຫຍັງຫວຽດນາມຈຶ່ງບໍ່ສົ່ງທະຫານໄປຊ່ອຍຣັດເຊຍ? ຫວຽດນາມເຂົາມັກຣັດເຊຍເນາະ, ແຕ່ເປັນຫຍັງເຂົາບໍ່ສົ່ງທະຫານໄປຊ່ວຍຣັດເຊຍ? ປະເທດເຂົາກໍໃຫຍ່, ຄົນເຂົາກໍຫຼາຍ, ເງິນເຂົາກໍມີ, ເສດຖະກິດເຂົາກໍດີກວ່າ. ເປັນຫຍັງເຂົາຈຶ່ງບໍ່ສົ່ງທະຫານເຂົາໄປຕາຍແທນຣັດເຊຍ? ແຕ່ປະເທດລາວເປັນປະເທດນ້ອຍໆ, ເປັນຫຍັງຈັ່ງສົ່ງທະຫານໄປຊ່ວຍຣັດເຊຍ? ຮະ? ຕັ້ງຄຳຖາມເບິ່ງ. ຕອບເບິ່ງດູ. ສະບາຍດີນ້ອງລັດດາວອນ. ຕອບເບິ່ງ. ປະເທດລາວທະຫານ 40,000 ຄົນ, ສົ່ງໄປຕາຍນຳຣັດເຊຍແລ້ວ 500-600 ຄົນ, ແລ້ວຊິສົ່ງໄປອີກ 3-4 ພັນຄົນນີ້ນະ. ແລ້ວເປັນຫຍັງທະຫານຈຶ່ງຈົງໃຈເອົາລົດຢຽບກັນຕາຍ? ໃນມື້ສະຫຼອງຫັ້ນນະ. ທະຫານຈົງໃຈເອົາລົດຢຽບກັນຕາຍ. ອັນນີ້ຄວາມໃນເດ້ນີ້ນະ. ບໍ່ແມ່ນແອັກຊິເດັນ ບໍ່ແມ່ນຜິດພາດຫຍັງເບິດ. ໂສຕາຍຕິດຄຸກ ໂສຕິດຄຸກ ດີກວ່າໄປຕາຍຢູ່ໃນຢູເຄຣນ ຕາຍໜາວ ຕາຍອຶດ ຕາຍຢາກ ຕາຍທໍລະມານ ທີ່ຕົວເອງບໍ່ເຄີຍໄປ. ເຂົາບັງຄັບໃຫ້ໄປຕາຍຢູ່ຢູເຄຣນ. ເກີດເຫດຊະ ຫາເລື່ອງບໍ່ຢາກໄປ ບໍ່ຢາກໜີລູກໜີເມຍໄປ ບໍ່ຢາກໜີພໍ່ໜີແມ່ໄປ ຕິດຄຸກຢູ່ລາວດີກ່ອນ. ນະ ເອົາແມ. ອ່ານເບິ່ງ ພີ່ນ້ອງ ອ່ານເບິ່ງ ຜູ້ໃດມີສະໝອງຫັ້ນນະ ຜູ້ໃດມີຄວາມຄິດຫັ້ນນະ ອ່ານເບິ່ງ. ຫວຽດນາມເຂົາບໍ່ໄປ ເຂົາບໍ່ໄປລົບຊ່ອຍຣັດເຊຍ ເຂົາຮູ້ວ່າຣັດເຊຍເປັນແນວນີ້ແລ້ວ ບໍ່ມີທາງອອກແລ້ວ. ເຂົາຮ້ອງວ່າ ອັງບວກເບແລ້ວ ຫຼືວ່າຕິດຢູ່ໃນອັນຫຼົ່ມສົງຄາມລະ ຕິດຫຼົ່ມສົງຄາມ. 2 ທັນວາ ບ້ານຂອງຄຸນຄ້າຍໆກັບສະໜາມຫຼວງບ້ານເຮົາ. ເຈົ້າກໍຮູ້ຈັກວ່າຄ້າຍໆກັນ. ກະງົບປະມານກໍໄປແຕ່ປະເທດໄທເດ້ເຮັດນີ້ ປະພັດເນາະ ງົບປະມານກໍບໍ່ແມ່ນຄົນງານໄທຊ້ຳບໍ່ໄປເຮັດໃຫ້ນະ ນະ. ລຸງບໍ່ຮູ້ວ່າແມ່ນຫຍັງ ລຸງຮູ້ເບິດ ພຽງແຕ່ລຸງບໍ່ຢາກເວົ້າເທົ່ານັ້ນແຫຼະ. ໂອເຄ ເອົາລະ ເຈົ້າຄືຊິເປັນເດັກນ້ອຍບໍ່ຮູ້ຈັກ ບໍ່ຕາຊາລາວເດີ ລາວບໍ່ຊາເດີ ໃຫ້ລາວໄດ້ຟັງເພື່ອລາວເຂົ້າໃຈ ລາວໄດ້ຟັງໄປຫຼາຍໆ ລາວອາດຈະເຂົ້າໃຈກໍໄດ້. ຄືວ່າຊັ້ນ ເອີ້ນສະວິດເຂົ້າໃຈບໍ່ແມ່ນຫຍັງ. ແປວ່າຫຍັງພີ່ນ້ອງ? ຫວຽດນາມເຂົາບໍ່ສົ່ງທະຫານເຂົາໄປຕາຍຢູ່ຣັດເຊຍ ແຕ່ລາວນີ້ສົ່ງທະຫານໄປຕາຍຢູ່ຣັດເຊຍ ປະເທດນ້ອຍໆ. ມີເຫດຜົນໃດ? ສະບາຍດີຍາລຸງພົບ ມີເຫດຜົນໃດ ທອງລຸນຈຶ່ງຍອມໄປສຶກສາວິທີສົ່ງທະຫານໄປນຳເກົາຫຼີເໜືອ? ເປັນຫຍັງເກົາຫຼີເໜືອຈຶ່ງສົ່ງໄປ? ເກົາຫຼີເໜືອກໍຕິດໜີ້ຣັດເຊຍ ຢາກໄດ້ເທັກໂນໂລຢີ ຢາກໄດ້ນິວເຄລຍ. ທອງລຸນກໍຕ້ອງໄປຮຽນນຳເກົາຫຼີເໜືອ ສົ່ງຄົນໄປຕາຍແລກເອົາສິ່ງຫາຍະນະເຂົ້າມາບ້ານໂຕເອງ. ບັກທອງລຸນນີ້ເປັນເດຍລະສານເດ້ພີ່ນ້ອງ ເປັນສັດແປກປະຫຼາດເດ້. ຟັງຄັກໆ ສັດແປກປະຫຼາດ. ດຽວຢ່າຟ້າວຖາມໄປກ່ອນ ຟັງກ່ອນ ຟັງກ່ອນ ລຸງກຳລັງວິໄຈໃຫ້ຟັງນີ້ນະ. ສະບາຍດີເດີທ່ານເຣນີ. ຕ້ອງຕອບຄຳຖາມໃຫ້ໄດ້ວ່າເປັນຫຍັງກໍຈັ່ງສົ່ງທະຫານໄປ ເອົາໄປແລ້ວຫ້າຄົນ 500 ຄົນນະ ບໍ່ມີກັບມາຈັກຄົນ. ນາຍພົນຜູ້ສົ່ງໄປ ນາຍຜູ້ບັງຄັບກອງພັນຜູ້ສົ່ງໄປກໍບໍ່ໄດ້ມີຊື່ມີສຽງ ລູກເມຍບໍ່ໄດ້ຂ່າວຄາວເທົ່າດຽວນີ້ ງຽບ ເປັນເນື້ອບົດ. ຣັດເຊຍຕ້ອງການເນື້ອບົດດຽວນີ້ນະ ບັກປູຕິນ ສົ່ງໃຫ້ໄປເປັນເນື້ອບົດ. ທະຫານລາວ 500 ຄົນໄປນະ ມື້ດຽວ ເພາະໃນສົງຄາມໂປກອບຫັ້ນນະ ມັນກິນທະຫານໄປມື້ລະພັນກວ່າຄົນ ບໍ່ແມ່ນ 500 ເດ້ ມື້ລະພັນກວ່າຄົນ. ຕ້ອງສັງເວີຍໃຫ້ບັກປູຕິນນີ້ມື້ລະພັນກວ່າຄົນ ເດືອນໜຶ່ງຕ້ອງສາມສີ່ໝື່ນຄົນ. ຮະ? ຄິດເບິ່ງ ສຶກສາເບິ່ງພວກເຈົ້າ. ແລ້ວເປັນຫຍັງລາວຊິສົ່ງໄປອີກສອງສາມພັນຄົນ? ພາກໃຕ້ເຂົາລາຍງານຂ້າພະເຈົ້າມານີ້ນະ ເປັນຫຼວງຫຼາຍພາຍນາກ ມັນມາຕົວະ ມັນເອົາຣັດເຊຍມາຝຶກທະຫານ ແລ້ວກໍເດີນສະໜາມ ມັນທຸ່ມເງິນມະຫາສານ. ມັນໄລ່ເງິນຈ້າງລ່ວງໜ້າ ໃຫ້ຕາຍລ່ວງໜ້າ. ມັນຈ່າຍເງິນໃຫ້ທອງລຸນ ຈ່າຍເງິນໃຫ້ສອນໄຊ ຈ່າຍເງິນໃຫ້ລັດຖະບານ ຈ່າຍເງິນໃຫ້ກະຊວງ ຂຽນໜັງສືພິເສດອີກ. ປູຕິນຂຽນໜັງສືຫາທອງລຸນ ລາຣອບຂຽນໜັງສືຫາລັດຖະມົນຕີຕ່າງປະເທດ ສະເຫຼີມໄຊ ອີກໝໍນາຍພົນໜຶ່ງ ຜູ້ບັນຊາການກະຊວງປ້ອງກັນປະເທດ ຂຽນໜັງສືຫາ ຕົວປະພັດມັກກັນໄຊນາຈຳພໍແຫຼະເນາະ. ເອົາ ໂອເຄ ເຮົາເຂົ້າໃຈແລ້ວເນາະ. ບາດນີ້ເປັນຫຍັງພີ່ນ້ອງ? ເລື່ອງນີ້ຄືບໍ່ມີຂ່າວ. ເຂົາຊິມາບອກເຈົ້າບໍ່? ເຂົາຊິໂງ່ບໍ່? ເຂົາຊິບອກເຈົ້າບໍ່? ຄວາມລັບທາງຄວາມໝັ້ນຄົງທາງການທະຫານຂອງເຂົາ ເຂົາງຸບງິບກັນ ເຂົາຊິບອກເຈົ້າ? ປະເທດລາວເຈົ້າເປັນປະເທດປິດຢູ່ແລ້ວ ເອີ້ນສະວິສ ເຂົາປິດເບິດທຸກຢ່າງ ເຂົາບໍ່ໄດ້ບອກເຈົ້າ. ບໍ່ມີນັກຂ່າວ ບໍ່ມີຂ່າວຄາວ ບໍ່ມີຫຍັງເບິດທີ່ເຈົ້າຊິຮູ້. ດັ່ງນັ້ນ ລາວເປັນຫຍັງຈັ່ງສົ່ງຄົນໄປ? ແລ້ວເປັນຫຍັງທະຫານຈຶ່ງເອົາລົດໄລ່ຢຽບກັນເອງ ໃຫ້ມັນຕາຍໄປ ຕາຍໄປໜຶ່ງຄົນຫັ້ນນະ? ຜູ້ທີ່ຕາຍໄປນັ້ນກໍດີ ຄັນຕາຍຢູ່ຢູເຄຣນນັ້ນບໍ່ໄດ້ມີໃຜຝັງສົບ ຕາຍໃນນ້ຳແຂງມັນໜາວ. ຕາຍຢູ່ລາວນີ້ເຂົາຍັງເຮັດສົບເຮັດເມມໃຫ້ ຍັງໄດ້ແຈກເຂົ້າ. ຕາຍຢູ່ຢູເຄຣນມັນຕາຍໜາວ ບໍ່ມີໃຜໄປເອົາຊາກສົບມາ ມັນເນົ່າມັນເປື່ອຍໃນທົ່ງນາ. ຕາຍຢູ່ນີ້ກໍດີແລ້ວ ເສຍໃຈນຳ ຂໍເສຍໃຈນຳໜ້ອຍໜຶ່ງ. ແຕ່ກະສົມນ້ຳໜ້າລັດຖະບານ. ແລ້ວຜູ້ທີ່ວ່າຂັບລົດຕຳຫັ້ນນະ ຂັບລົດຢຽບຫັ້ນນະ ແມ່ນຕັ້ງເຮັດໃດ໋. ຂ້າພະເຈົ້າຕອນຢູ່ລາວ ຂ້າພະເຈົ້າເຫັນ ລາວແດງນີ້ ຖ້າມັນບໍ່ພໍໃຈທະຫານພວກນີ້ນະ ມັນບໍ່ພໍໃຈມັນເຮັດໂລດ. ຢູ່ຫຼັກ 9 ບໍ່ໃຫ້ມັນເອົາເມຍ ຫ້າມບໍ່ໃຫ້ເອົາເມຍ. ເມຍຫັ້ນຄົນວຽງຈັນ ມັນນະເປັນຄົນປະຕິວັດ ພາກລັດຫ້າມບໍ່ໃຫ້ເອົາ ບໍ່ໃຫ້ແຕ່ງ. ເວລາເພິ່ນກິນລ້ຽງກັນ ຍາມບຸນນັ້ນນະ ເພິ່ນຍາມບຸນປີໃໝ່ເພິ່ນນະ ບຸນປີໃໝ່ຫຼືບຸນອີ່ຫຍັງ ເພິ່ນກິນລ້ຽງກັນຢູ່ຫຼັກ 9 ປືນອາກາມັນບັນຈຸເຕັມລຳກ້ອງ ລູກແຕກອີກຫົກລູກ ມັນຟາດເຂົ້າໄປຫັ້ນນະ ຕາຍເປັນ 20 ປືນອາກາມັນນຳເຂົ້າໄປ ໂອ້ຍ ຮ້ອງໂອດໂອຍໂຄຍຄາງຢູ່ໃນຫັ້ນແຫຼະ. ມັນບໍ່ມີທາງອອກ ກູວາງ ມັນເອົາລົດຕຳມັນນະ. ຂ້າພະເຈົ້າຢາກໃຫ້ມັນເອົາມັນຕຳຕອນນັ້ນ ມັນສວນສະໜາມກັນຫັ້ນນະ ມັນຈະດີກວ່າ. ອັນນີ້ຕຳຕອນແລ້ວສວນສະໜາມ ສົງໄສມັນກຸ້ມຫຼາຍລະ ມີຄຳສັ່ງໃຫ້ໄປອັນລົບຫັ້ນນະ ມີຄຳສັ່ງໃຫ້ໄປລົບ ໃຫ້ປະລູກປະເມຍປະຄອບປະຄົວໄປຕາຍຢູເຄຣນ ເຂົາບໍ່ຢາກໄປ. ເຂົາຮູ້ແລ້ວວ່າໄປຕ້ອງຕາຍ. ເຂົ້າຄຸກຢູ່ລາວຍັງດີກ່ອນ ຕາຍຢູ່ລາວຍັງດີກ່ອນ ຄົນເຮົາແມ່ນບໍ່ລະ? ຊິໄປຕາຍຫຍັງນຳຣັດເຊຍ ບໍ່ແມ່ນບ້ານພໍ່ບ້ານແມ່ເຮົາ. ນີ້ຄືເຫດຜົນໜຶ່ງພີ່ນ້ອງ. ດີນະແມ່ ມັນບໍ່ເອົາລູກເບ 40 ມານຳໃສ່ໂລດຫັ້ນນະ ແມ່ນບໍ່? ນີ້ແຫຼະພີ່ນ້ອງ ສາເຫດທີ່ມັນເກີດເຫດນັ້ນ ມັນບໍ່ແມ່ນເລື່ອງບັງເອີນເດ້ ມັນແມ່ນເລື່ອງບໍ່ມີທາງອອກ ມັນແມ່ນເລື່ອງໂສສິດໂສສຽງ suicidaire ເຂົາຮ້ອງ. ຂ້າພະເຈົ້າເກືອບຕາຍນຳຄົນ suicidaire ນີ້ນະ ຂ້າພະເຈົ້າເຄີຍເລົ່າພວກທ່ານຟັງແລ້ວວ່າ ບັກແກ້ວ ບັກແກ້ວຢາກໄດ້ເມຍ ພວກຂ້າພະເຈົ້າຈັດງານແລງວັນສຸກ ຄົບງັນມ່ວນຊື່ນທຸກໆແລງວັນສຸກ ພວກພະຍາບານ ພວກໝໍນຳກັນ ໃນກອງຮ້ອຍກອງພັນນັ້ນແຫຼະ. ບັກແກ້ວເອົາປືນເຂົ້າລຳກ້ອງ 30 ກວ່າລູກ ມັນຍິງຕາຍໄປ 17 ຄົນ ຕາຍຕໍ່ໜ້າຕໍ່ຕາຂ້າພະເຈົ້ານີ້ ບາດເຈັບເປັນ 20 ຄົນລຽນແຖວຢູ່ ມັນຊິບໍ່ຕາຍຈັ່ງໃດ? ແລ້ວມັນຂ້າຕົວເອງຕາຍພີ່ນ້ອງນະ ເຫັນບໍ່? ມັນ suicidaire ມັນບໍ່ມີທາງອອກ. ແລ້ວມີໃຜເຂົ້າໃຈວ່າເປັນຫຍັງເຂົາຈັ່ງເອົາລົດຢຽບນັ້ນ? ມັນຂ່າວບໍ່? ພວກເຈົ້າໄດ້ຍິນຂ່າວລາວແດງມັນບອກວ່າ ມີການເກີດອຸບັດຕິເຫດວ່າຊັ້ນ ລົດຢຽບຄົນຕາຍ. ລົດຫຍັງຊິມາຢຽບຄົນຕາຍ? ທະຫານສວນສະໜາມຊິມີລົດມາແລ່ນບໍ່ໃນຫັ້ນນະ? ຫຶ? ຄຳສາບານພະເຈົ້າອົງຕື້ທຳງານແລ້ວ. ຖາມວ່າມັນເປັນຫຍັງຈັ່ງບໍ່